ປະທານປະເທດຫວຽດນາມຢ້ຽມຢາມອະດີດການນຳລາວ. ນາຍົກລັດຖະມົນຕີລາວພົບປະກັບປະທານປະເທດຫວຽດນາມ. ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະກັບປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ຂ່າວພາກທ່ຽງ ອອກອາກາດຜ່ານທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບ ພັກທະສອນ ແກ້ວມະນີວົງ ຮັບໜ້າທີ່ນຳສະເໜີຂ່າວ ແລະ ສົມຄວາມກັນມື້ນີ້ກໍກົງກັບວັນອັງຄານ ວັນທີ 29 ເມສາ 2025. ທ່ານຜູ້ຊົມ, ປັດຈຸບັນນີ້ໃນທົ່ວກອງທັບເຮົາກໍໄດ້ພ້ອມກັນສ້າງຂະບວນການຄຳນັບຮັບຕ້ອນວັນທີ່ມີຄວາມໝາຍຄວາມສຳຄັນຂອງຊາດຂອງພັກ ແລະ ຂອງກອງທັບຢ່າງຕັ້ງໜ້າ ເພື່ອເປັນການຫວນຄືນມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ມູນເຊື້ອວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ເສີມຂະຫຍາຍພາລະກິດການປະຕິວັດ ແລະ ເຮັດສຳເລັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງເປັນກ້າວໆ. ທ່ານຜູ້ຊົມ ແລະ ເຊິ່ງພົບກັນມື້ນີ້ທາງພາກຂ່າວຂອງພວກເຮົາ ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ ປະທານປະເທດຫວຽດນາມຢ້ຽມຢາມອະດີດການນຳລາວ. ໃນໂອກາດເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 24-25 ເມສາ 2025, ສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະຜູ້ແທນຂັ້ນສູງ ໄດ້ເຄື່ອນໄຫວຢ້ຽມຢາມອະດີດການນຳສາທາລະນະລັດປະຊາທິປະໄຕປະຊາຊົນລາວ ຄືສະຫາຍ ຈຸມມະລີ ໄຊຍະສອນ ອະດີດເລຂາທິການໃຫຍ່ ປະທານປະເທດ ແລະ ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວ, ສະຫາຍປະທານປະເທດ ເລືອງເກືອງ ໄດ້ສະແດງຄວາມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ມີໂອກາດຢ້ຽມຢາມບັນດາສະຫາຍອະດີດການນຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມຖານສະຫາຍອ້າຍນ້ອງໃນຄອບຄົວດຽວກັນ ຈາກບັນດາການນຳຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ ກໍຄືໃນນາມສ່ວນຕົວຂອງສະຫາຍ ເລືອງເກືອງ. ພ້ອມນີ້ກໍໄດ້ຖືໂອກາດນີ້ອວຍພອນໄຊອັນປະເສີດ ເນື່ອງໃນໂອກາດບຸນປີໃໝ່ລາວທີ່ຫາກໍຜ່ານພົ້ນໄປ ມາຍັງບັນດາສະຫາຍອະດີດການນຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈົ່ງມີພະລານາໄມສົມບູນ ແລະ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວຕະຫຼອດໄປ. ໃນຂະນະດຽວກັນ, ບັນດາສະຫາຍອະດີດການນຳສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຄະນະຜູ້ແທນຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງຊາດລາວ-ຫວຽດນາມໃຫ້ແໜ້ນແຟ້ນຍິ່ງໆຂຶ້ນ. ບັນດາສະຫາຍອະດີດການນຳໄດ້ມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ເຫັນວ່າສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ໂດຍແມ່ນປະທານໂຮຈິມິນຜູ້ຍິ່ງໃຫຍ່ ແລະ ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ແສນເຄົາລົບຮັກ ໄດ້ກໍ່ຕັ້ງທະນຸຖະໜອມ ແລະ ບັນດາຮຸ່ນການນຳນັກຮົບປະຕິວັດ ແລະ ປະຊາຊົນສອງຊາດລາວ-ຫວຽດນາມໄດ້ເສຍສະຫຼະເລືອດເນື້ອເຫື່ອແຮງປົກປັກຮັກສາ, ເພີ່ມພູນຄູນສ້າງ ສືບຕໍ່ໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ, ພ້ອມທັງໄດ້ອວຍພອນໃຫ້ສາຍພົວພັນແບບພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້ ຈົ່ງໝັ້ນຄົງທະນົງແກ່ນຊົ່ວກາລະນານ. ໃນໂອກາດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້, ສະຫາຍປະທານປະເທດ ເລືອງເກືອງ ແລະ ຄະນະ ຍັງໄດ້ໄປວາງພວງມາລາທີ່ອະນຸສາວະລີນັກຮົບນິລະນາມ, ວາງກະຕ່າດອກໄມ້ທີ່ຮູບຫຼໍ່ປະທານໄກສອນ ພົມວິຫານ ແລະ ຢ້ຽມຊົມຫໍພິພິທະພັນໄກສອນ ພົມວິຫານ, ວາງກະຕ່າດອກໄມ້ທີ່ຮູບຫຼໍ່ປະທານສຸພານຸວົງ ແລະ ຢ້ຽມຊົມອະນຸສອນສະຖານປະທານສຸພານຸວົງ ແລະ ໄດ້ໄປຢ້ຽມຢາມຄອບຄົວຂອງປະທານໄກສອນ ພົມວິຫານອີກດ້ວຍ. ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ ນາຍົກລັດຖະມົນຕີລາວພົບປະກັບປະທານປະເທດຫວຽດນາມ. ໃນວັນທີ 25 ເມສາ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 24 ຫາ 25 ເມສາ 2025. ໃນໂອກາດນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ມີຄວາມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ພົບກັນອີກຄັ້ງ. ພາຍຫຼັງໄດ້ພົບກັນໃນໂອກາດທີ່ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເດີນທາງໄປເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 PCG ຢູ່ນະຄອນຫຼວງຮ່າໂນ້ຍ, ສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລັດຖະກິດໃນຄັ້ງນີ້, ເຊິ່ງເປັນປະເທດທຳອິດໃນການເຄື່ອນໄຫວຕ່າງປະເທດຂອງສະຫາຍ ເລືອງ ເກືອງ ໃນຖານະຕຳແໜ່ງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງນອກຈາກເປັນປະເພນີປະຕິບັດຂອງສອງປະເທດແລ້ວ, ຍັງເປັນການຢືນຢັນ ແລະ ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນ ແລະ ຖືເປັນບຸລິມະສິດຕົ້ນຕໍຂອງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ. ພ້ອມດຽວກັນນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຝາກຄຳຢື້ຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມທີ່ສຸດ ໄປຍັງບັນດາສະຫາຍການນຳພັກລັດຫວຽດນາມ, ໂດຍສະເພາະສະຫາຍນາຍົກລັດຖະມົນຕີ ຟາມ ມິງຈິງ. ສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມໂດຍຫຍໍ້ໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດໃນຕະຫຼອດໄລຍະຜ່ານມາ ທີ່ນັບມື້ນັບໄດ້ຮັບການເພີ່ມພູນຄູນສ້າງ ແລະ ແຕກດອກອອກຜົນຢ່າງຕໍ່ເນື່ອງ. ໂດຍສະເພາະການພົບປະແລກປ່ຽນຂອງການນຳຂັ້ນສູງຂອງສອງພັກສອງລັດຢ່າງເປັນປົກກະຕິ, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນພິເສດຂອງສອງປະເທດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້. ພ້ອມກັນນັ້ນ, ສອງຝ່າຍໄດ້ເຫັນດີເປັນເອກະພາບຈະສືບຕໍ່ຊຸກຍູ້ການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ, ກໍຄືແຜນການຮ່ວມມືລະຫວ່າງສອງລັດຖະບານ, ໂດຍສະເພາະແມ່ນການສົ່ງເສີມການຮ່ວມມືທາງດ້ານເສດຖະກິດໃຫ້ມີປະສິດທິຜົນຕື່ມອີກ ແລະ ນັບມື້ໃຫ້ສົມຄູ່ກັບດ້ານການເມືອງທີ່ດີເລີດຂອງສອງປະເທດ. ໃນໂອກາດດັ່ງກ່າວ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຜົນການພົບປະຢ່າງເປັນທາງການ ລະຫວ່າງສອງປະທານປະເທດລາວ ແລະ ຫວຽດນາມ ທີ່ປະສົບຜົນສຳເລັດຢ່າງຈົບງາມ. ນອກຈາກນັ້ນ, ກໍໄດ້ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ ເວົ້າລວມ, ເວົ້າສະເພາະແມ່ນຄອບຄົວສີພັນດອນ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈມາຍັງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ຈັດການໄວ້ອາໄລລະດັບຊາດເປັນເວລາ 2 ວັນ ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພິເສດແມ່ນໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດມາຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນຕົ້ນເດືອນເມສາທີ່ຜ່ານມາ, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ. ໃນຂະນະດຽວກັນ, ສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ຊຸກຍູ້ໃຫ້ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງສອງກົມການເມືອງ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ. ໂດຍສະເພາະແມ່ນການຈັດຕັ້ງປະຕິບັດບັນດາໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນຂອງສອງປະເທດ ໃຫ້ປາກົດເປັນຮູບປະທຳຕາມແຜນການທີ່ວາງໄວ້ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມນັບມື້ນັບຫຼາຍຂຶ້ນ. ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະກັບປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຕອນເຊົ້າຂອງວັນທີ 25 ເມສາ 2025 ນີ້ ທີ່ສະພາແຫ່ງຊາດ, ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະສະຫາຍ ເລືອງເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໃນໂອກາດເດີນທາງມາຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຕ່ວັນທີ 24 ຫາ 25 ເມສາ 2025 ນີ້. ໃນໂອກາດນີ້ ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ມີໂອກາດພົບປະກັບສະຫາຍປະທານປະເທດ ເລືອງເກືອງ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງຕີລາຄາສູງຕໍ່ການເດີນທາງມາຢ້ຽມຢາມລັດຖະກິດ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້, ເຊິ່ງໄດ້ນຳເອົາໄມຕີຈິດມິດຕະພາບອັນອົບອຸ່ນ ແລະ ຄວາມສາມັກຄີຮັກແພງຢ່າງເລິກເຊິ່ງມາຍັງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະແມ່ນສາຍພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດຂອງສອງປະເທດ ໃຫ້ນັບມື້ນັບແຕກດອກອອກຜົນ ແລະ ເປັນຮູບປະທຳຍິ່ງໆຂຶ້ນ. ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ເລືອງເກືອງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົນໃໝ່ ແຕ່ເດືອນຕຸລາ 2024 ຜ່ານມາ, ພ້ອມທັງຝາກຄຳຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມທີ່ສຸດໄປຍັງບັນດາສະຫາຍການນຳພັກລັດ, ສະພາແຫ່ງຊາດຫວຽດນາມ, ໂດຍສະເພາະສະຫາຍ ເຈີນ ແທງ ເມິນ ປະທານສະພາແຫ່ງຊາດຫວຽດນາມ ພ້ອມດ້ວຍບັນດາສະມາຊິກສະພາແຫ່ງຊາດຫວຽດນາມ. ພ້ອມນີ້ ສະຫາຍ ໄຊສົມພອນ ພົມວິຫານ ຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນການພົບປະຂອງສອງປະເທດລາວ-ຫວຽດນາມ ທີ່ປະສົບຜົນສຳເລັດຢ່າງຈົບງາມ, ໂດຍມີການປຶກສາຫາລືກັນໃນຫຼາຍບັນຫາຢ່າງກົງໄປກົງມາ ແລະ ດຳເນີນໄປດ້ວຍບັນຍາກາດໄມຕີຈິດມິດຕະພາບ, ຖານສະຫາຍອ້າຍນ້ອງໃນຄອບຄົວດຽວກັນ. ໃນໂອກາດດັ່ງກ່າວ, ສະຫາຍ ໄຊສົມພອນ ພົມວິຫານ ໄດ້ຕາງໜ້າພັກ, ລັດ, ສະພາແຫ່ງຊາດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈມາຍັງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນສະໄໝຕໍ່ສູ້ກູ້ຊາດ, ກໍຄືໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ພິເສດ, ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອໃນຫຼາຍໂຄງການທີ່ມີຄວາມໝາຍສຳຄັນ ແລະ ເປັນສັນຍະລັກແຫ່ງການພົວພັນຮ່ວມມືຂອງສອງປະເທດ, ໂດຍສະເພາະຫໍສະພາແຫ່ງຊາດລາວຫຼັງໃໝ່. ສະຫາຍປະທານປະເທດ ເລືອງເກືອງ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ເຕັມໄປດ້ວຍໄມຕີຈິດ ມິດຕະພາບ ຖານອ້າຍນ້ອງ ແລະ ສະແດງຄວາມຂອບໃຈຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮ່ວມມື ແລະ ໃຫ້ການສະໜັບສະໜູນສາທາລະນະລັດສັງຄົມນິຍົມຫວຽດນາມຕະຫຼອດມາ ແລະ ຍັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືລະຫວ່າງສອງປະເທດ, ກໍຄືລະຫວ່າງສອງອົງການນິຕິບັນຍັດຫວຽດນາມ-ລາວ ທີ່ຍາດມາໄດ້ໃນຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍໃຫ້ນັບມື້ຈະເລີນງອກງາມ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພ້ອມກັນນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຢ່າງຈິງໃຈ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ ຖານອ້າຍນ້ອງ ຕໍ່ການພົວພັນຮ່ວມມືຂອງສອງປະເທດ, ໂດຍໄດ້ເຫັນດີເປັນເອກະພາບ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງປະເທດທີ່ສືບຕໍ່ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ ທັງທາງກວ້າງ ແລະ ທາງເລິກໃນທຸກຂົງເຂດ. ໂດຍສະເພາະການພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດ ກໍໄດ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ແລະ ຂັ້ນຕ່າງໆນຳກັນ, ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ໄດ້ຮ່ວມກັນຈັດກອງປະຊຸມສຳມະນາແລກປ່ຽນບົດຮຽນຕ່າງໆ, ຮ່ວມກັນສ້າງປຶ້ມ 50 ປີແຫ່ງສາຍພົວພັນລະຫວ່າງສອງສະພາແຫ່ງຊາດລາວ-ຫວຽດນາມ, ຮ່ວມກັນຕິດຕາມກວດກາ ແລະ ຊຸກຍູ້ຮ່ວມມືຂອງສອງປະເທດໃນດ້ານເສດຖະກິດ, ການຄ້າ ແລະ ການລົງທຶນ, ເປັນຕົ້ນແມ່ນບັນດາໂຄງການທີ່ມີລັກສະນະຍຸດທະສາດກ່ຽວກັບການພັດທະນາພື້ນຖານໂຄງລ່າງ, ການເຊື່ອມໂຍງເຊື່ອມຈອດທີ່ການນຳຂອງສອງປະເທດໄດ້ຕົກລົງເຫັນດີຮ່ວມກັນໃຫ້ເປັນຮູບປະທຳໂດຍໄວ, ແນໃສ່ພັດທະນາເສດຖະກິດສັງຄົມຂອງສອງປະເທດໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ. ລັດຖະມົນຕີກະຊວງປ້ອງກັນປະເທດຕ້ອນຮັບລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ. ວັນທີ 25 ເມສາ 2025 ນີ້, ສະຫາຍ ພົນໂທ ຄຳລ້ຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ຕ້ອນຮັບການເຂົ້າພົບປະຂອງສະຫາຍ ພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ພ້ອມຄະນະ. ໂອກາດນີ້, ສະຫາຍ ພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ນຳເອົາຄວາມສາມັກຄີຮັກແພງອັນສະໜິດສະໜົມອົບອຸ່ນ, ໄມຕີຈິດມິດຕະພາບຖານອ້າຍນ້ອງມາສູ່ກອງທັບປະຊາຊົນລາວ ໃນໂອກາດທ່າມກາງບັນຍາກາດທີ່ສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ຮ່ວມຈັດຕັ້ງຜັນຂະຫຍາຍປີມ້ວນທ້າຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ ຢ່າງເປັນຂະບວນຟົດຟື້ນກວ້າງຂວາງ. ໂດຍສະເພາະໃນປີ 2025 ນີ້, ສອງຊາດພວກເຮົາມີຫຼາຍເຫດການປະຫວັດສາດທີ່ສຳຄັນ. ສຳລັບຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຢູ່ໃນທ່າມກາງບັນຍາກາດສະເຫຼີມສະຫຼອງຄົບຮອບ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສ່ວນຢູ່ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ກະກຽມສະເຫຼີມສະຫຼອງຄົບຮອບ 50 ປີ ວັນປົດປ່ອຍພາກໃຕ້ເອກະພາບປະເທດຊາດຫວຽດນາມ, ຄົບຮອບ 135 ປີ ວັນຄ້າຍວັນເກີດປະທານໂຮຈິມິນທີ່ຍິ່ງໃຫຍ່ ແລະ ວັນສະຖາປະນາສັງຄົມນິຍົມຫວຽດນາມຄົບຮອບ 80 ປີ ຢ່າງເປັນຂະບວນຟົດຟື້ນ. ເນື່ອງໃນໂອກາດກຳລັງກະກຽມສະເຫຼີມສະຫຼອງວັນປົດປ່ອຍພາກໃຕ້ທ້ອນໂຮມປະເທດຊາດຫວຽດນາມຄົບຮອບ 50 ປີ, ສະຫາຍ ພົນໂທ ຄຳລ້ຽງ ອຸທະໄກສອນ ກໍໄດ້ຕາງໜ້າຄະນະນຳກະຊວງປ້ອງກັນປະເທດ ຕະຫຼອດຮອດພະນັກງານນັກຮົບທົ່ວກອງທັບປະຊາຊົນລາວ ຂໍອວຍພອນໄຊອັນປະເສີດໄປຍັງກອງທັບປະຊາຊົນຫວຽດນາມອ້າຍນ້ອງ ຈົ່ງມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ແລະ ເພື່ອບັນລຸເປົ້າໝາຍປະຊາຊົນຮັ່ງມີ, ປະເທດຊາດເຂັ້ມແຂງ, ປະຊາທິປະໄຕຍຸຕິທຳ, ສີວິໄລ, ກ້າວໄປສູ່ສັງຄົມນິຍົມ. ອວຍພອນສະຫາຍ ພົນເອກ ຟານ ວັນຢາງ ພ້ອມຄະນະ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ອັນມີກຽດສະຫງ່າຂອງສະຫາຍ. ທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງພາກຂ່າວ. ແສງທອງສ່ອງຟ້າ ນະພາມີສີສົດໃສ. ພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນລາວ. ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ໄດ້ນຳພາປະຊາຊົນລາວບັນດາເຜົ່າ ດຳເນີນພາລະກິດປະຕິວັດຊາດປະຊາທິປະໄຕ, ເຮັດສຳເລັດພາລະກິດປົດປ່ອຍຊາດ. ພັກປະຊາຊົນປະຕິວັດລາວ ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເປັນພື້ນຖານແນວຄິດ ທິດສະດີຂອງພັກໃນການນຳພາປວງຊົນລາວທັງຊາດ, ທິດສະດີຂອງພັກໃນການນຳພາປວງຊົນລາວທັງຊາດ ດຳເນີນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການພັກ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ກໍ່ສ້າງລະບອບປະຊາທິປະໄຕໃຫ້ບັນລຸຕາມຈຸດໝາຍສັງຄົມນິຍົມ, ເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ຄົບຮອບ 70 ປີຢ່າງສຸດໃຈ. ທ່ານຜູ້ຊົມ, ກັບເຂົ້າສູ່ໄລຍະນີ້ ຈະພາບັນດາທ່ານໄປຕິດຕາມສະຫຼຸບຖອດຖອນບົດຮຽນການຮ່ວມມືກວດກູ້ລະເບີດບໍ່ທັນແຕກລາວ-ຣັດເຊຍ ສົກປີ 2024 ຫາ 2025 ຢູ່ເມືອງວຽງໄຊ ແຂວງຫົວພັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ເມສາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ປະສິດ ທຽງທຳ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຄະນະຊີ້ນຳການຮ່ວມມືກວດກູ້ລະເບີດບໍ່ທັນແຕກລາວ-ຣັດເຊຍ, ມີຄະນະຊີ້ນຳ, ຄະນະຮັບຜິດຊອບ, ອະນຸກຳມະການ, ກອງເລຂາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຫົວໜ້າກອງເສນາກວດກູ້ ແລະ ທຳລາຍລະເບີດຮ່ວມລາວ-ຣັດເຊຍ ໄດ້ຜ່ານບົດສະຫຼຸບວຽກງານຮອບດ້ານໃນການຮ່ວມມືກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງລະຫວ່າງກອງທັບປະຊາຊົນລາວ ກັບກອງທັບສະຫະພັນຣັດເຊຍ ຢູ່ເມືອງວຽງໄຊ ແຂວງຫົວພັນ ປະຈຳສົກປີ 2024 ຫາ 2025. ຕະຫຼອດໄລຍະເວລາ 5 ເດືອນກວ່າ, ແຕ່ວັນທີ 11 ພະຈິກ 2024 ຫາ 15 ມີນາ 2025, ກຳລັງຂອງສອງກະຊວງປ້ອງກັນປະເທດລາວ-ຣັດເຊຍ ໄດ້ຮ່ວມກັນກວດກູ້ລະເບີດໃນຫ້າສະໜາມ ຢູ່ເມືອງວຽງໄຊ ແຂວງຫົວພັນ ສຳເລັດໃນເນື້ອທີ່ທັງໝົດ 18.7 ເຮັກຕາ. ໃນນີ້ປະກອບມີສະໜາມທີ 1 ຂອບເຂດບ້ານນາໄກ່, ພື້ນທີ່ກະສິກຳເມືອງ, ມີເນື້ອທີ່ 5.5 ເຮັກຕາ. ກວດພົບລະເບີດຈຳນວນ 82 ລູກ, BLU 26 ຫົກໜ່ວຍ, ຟິວລູກປືນໃຫຍ່ 37 ມິນລີແມັດ 32 ລູກ, ລູກປືນໃຫຍ່ 20 ມິນລີແມັດ 32 ລູກ, ລູກປືນໃຫຍ່ 37 ມິນລີແມັດ ສີ່ລູກ, ຟິວລູກປືນຄົກ 60 ມິນລີແມັດ ໜຶ່ງຟິວ, ຊູ 30 ໜຶ່ງລູກ, RPG 7 ສອງລູກ, ຈະຫຼວດ 2.75 IN ສອງລູກ, M23 WP ສອງລູກ. ກວດພົບເສດສະເກັດຈຳນວນ 9,183 ຊິ້ນສ່ວນ, ເສດໂລຫະຕ່າງໆ 3,800 ຊິ້ນສ່ວນ. ສະໜາມທີ 2 ຂອບເຂດບ້ານນາໄກ່, ພື້ນທີ່ກໍ່ສ້າງຫ້ອງການປົກຄອງເມືອງ ແລະ ພື້ນທີ່ກະສິກຳເມືອງ, ມີເນື້ອທີ່ 9.7 ເຮັກຕາ. ກວດພົບລະເບີດຈຳນວນ 174 ລູກ, ຟິວລູກປືນໃຫຍ່ 37 ມິນລີແມັດ 86 ຟິວ, ລູກປືນໃຫຍ່ 37 ມິນລີແມັດ ຫ້າລູກ, ລູກປືນ 20 ມິນລີແມັດ 43 ລູກ, BLU 26 ຈຳນວນ 26 ໜ່ວຍ, BLU 24 ສອງໜ່ວຍ, ລະເບີດມື F1 ໜຶ່ງໜ່ວຍ, ລະເບີດມື 40 ມິນລີແມັດ ສອງລູກ, RPG 7 ໜຶ່ງລູກ, RPG 2 ໜຶ່ງລູກ, ຈະຫຼວດ 2.75 IN ໜຶ່ງລູກ, ຊູ 30 ໜຶ່ງລູກ, M23 ໜຶ່ງລູກ, KD 8 ໜຶ່ງລູກ, M117 ບົມ 750 ປອນ ໜຶ່ງໜ່ວຍ. ພົບເສດສະເກັດຈຳນວນ 6,758 ຊິ້ນສ່ວນ, ເສດໂລຫະຕ່າງໆ 4,215 ຊິ້ນສ່ວນ. ສະໜາມທີ 3 ຂອບເຂດບ້ານວຽງໄຊ, ພື້ນທີ່ກໍ່ສ້າງສະໜາມກິລາເມືອງວຽງໄຊ, ມີເນື້ອທີ່ 1.47 ເຮັກຕາ. ກວດພົບລະເບີດຈຳນວນ 27 ລູກ, ຟິວລູກປືນໃຫຍ່ 37 ມິນລີແມັດ ຫົກຟິວ, ລູກປືນໃຫຍ່ 37 ມິນລີແມັດ ໜຶ່ງລູກ, ລູກປືນໃຫຍ່ 20 ມິນລີແມັດ 15 ລູກ, BLU 26 ສີ່ໜ່ວຍ, KD 8 ໜຶ່ງລູກ. ພົບເສດສະເກັດຈຳນວນ 3,089 ຊິ້ນສ່ວນ, ເສດໂລຫະຕ່າງໆ 6,408 ຊິ້ນສ່ວນ. ສະໜາມທີ 4 ຂອບເຂດບ້ານນາໄກ່, ພື້ນທີ່ກໍ່ສ້າງຄຸ້ມຂັງຂອງປ້ອງກັນຄວາມສະຫງົບເມືອງວຽງໄຊ, ມີເນື້ອທີ່ 1.81 ເຮັກຕາ. ກວດພົບລະເບີດຈຳນວນ 24 ລູກ, ລູກປືນໃຫຍ່ 20 ມິນລີແມັດ 23 ລູກ, ລູກປືນໃຫຍ່ 37 ມິນລີແມັດ ໜຶ່ງລູກ, ລະເບີດມື 40 ມິນລີແມັດ ໜຶ່ງລູກ. ພົບເສດສະເກັດຈຳນວນ 1,750 ຊິ້ນສ່ວນ, ເສດໂລຫະຕ່າງໆ 1,817 ຊິ້ນສ່ວນ ແລະ ສະໜາມທີ 5 ຂອບເຂດໂຮງຮຽນມັດທະຍົມສົມບູນວຽງໄຊ, ມີເນື້ອທີ່ 0.67 ເຮັກຕາ. ກວດພົບລະເບີດຈຳນວນ 21 ລູກ, ລູກປືນໃຫຍ່ 20 ມິນລີແມັດ ສີ່ລູກ, BLU 26 16 ໜ່ວຍ, ຈະຫຼວດ 2.75 IN HE ໜຶ່ງລູກ. ພົບເສດສະເກັດຈຳນວນ 2,828 ຊິ້ນສ່ວນ, ເສດໂລຫະຕ່າງໆ 3,220 ຊິ້ນສ່ວນ. ສຳເລັດການກວດກູ້ທັງໝົດໃນຫ້າສະໜາມໄດ້ເນື້ອທີ່ 18.20 ເຮັກຕາ. ຖ້າທຽບໃສ່ແຜນການໃນເບື້ອງຕົ້ນເນື້ອທີ່ 18.71 ເຮັກຕາ, ທີ່ເມືອງມອບພື້ນທີ່ໃຫ້ຄິດໄລ່ເປັນເປີເຊັນແມ່ນໄດ້ 97.27 ສ່ວນຮ້ອຍ. ພົບລູກລະເບີດທັງໝົດຈຳນວນ 333 ລູກ, ພົບເສດສະເກັດ 19,467 ຊິ້ນສ່ວນ, ເສດໂລຫະຕ່າງໆ 20,409 ຊິ້ນສ່ວນ. ໂອກາດດັ່ງກ່າວ, ສະຫາຍພົນຕີ ປະສິດ ທ່ຽງທຳ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດການຈັດຕັ້ງປະຕິບັດວຽກງານແກ້ໄຂລະເບີດບໍ່ທັນແຕກໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະຮັບຜິດຊອບຕ້ອງຍົກສູງຄວາມຮູ້ຄວາມສາມາດໃນການນຳພາຊີ້ນຳຕໍ່ການແກ້ໄຂບັນຫາລະເບີດບໍ່ທັນແຕກໃຫ້ສູງຂຶ້ນ. ຄະນະບັນຊາແຕ່ລະຂັ້ນຕ້ອງໄດ້ກວດກາຄືນກ່ຽວກັບໜ້າທີ່ ແລະ ພາລະບົດບາດຂອງຕົນ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການໃນໄລຍະໃໝ່, ເອົາໃຈໃສ່ໃນການປະສານສົມທົບກັບພາກສ່ວນກ່ຽວຂ້ອງ, ໂດຍສະເພາະແມ່ນຫ້ອງການຄະນະກຳມະການຄຸ້ມຄອງລະເບີດບໍ່ທັນແຕກ, ຈັດຕັ້ງບັນດາກິດຈະກຳກ່ຽວກັບວຽກງານໂຄສະນາສຶກສາຄວາມສ່ຽງໄພ ເພື່ອເປັນການປຸກຈິດສຳນຶກ, ຮັບຮູ້ທີ່ມາ ແລະ ຜົນຮ້າຍຂອງລະເບີດບໍ່ທັນແຕກ, ວຽກງານສຳຫຼວດ ແລະ ກວດກູ້ໃນການດຳເນີນການໃຫ້ສອດຄ່ອງຕາມລະບຽບການ, ການຮ່ວມມືກັບກະຊວງປ້ອງກັນປະເທດສະຫະພັນຣັດເຊຍ ໃນການກວດກູ້ ແລະ ທຳລາຍລະເບີດບໍ່ທັນແຕກໃນແຕ່ລະປີ, ຕ້ອງເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ໃຫ້ຖືກຕ້ອງ ແລະ ຮອບດ້ານດ້ວຍຄວາມຮັບຜິດຊອບສູງ, ຮັກສາຄວາມສາມັກຄີລະຫວ່າງສອງຊາດ, ສອງກອງທັບລາວ-ຣັດເຊຍ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ຝຶກຊ້ອມໃຫຍ່ຄັ້ງທີ 2 ຂອງກ້ອນກຳລັງກອງທັບປະຊາຊົນລາວ. ໃນຕອນແລງຂອງວັນທີ 25 ເມສາ 2025 ນີ້, ກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ເຊິ່ງນຳໂດຍສະຫາຍພັນເອກ ສົມແພງ ແກ້ວສີລາ, ຫົວໜ້າການທະຫານກອງພັນໃຫຍ່ 11, ຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວພ້ອມຄະນະ ໄດ້ນຳພາກ້ອນກຳລັງສວນສະໜາມກອງທັບປະຊາຊົນລາວ ຝຶກຊ້ອມໃຫຍ່ຄັ້ງທີ 2 ເດີນຂະບວນສວນສະໜາມຕົວຈິງ ຢູ່ຕົວເມືອງນະຄອນໂຮຈິມິນ, ສາທາລະນະລັດສັງຄົມນິຍົມຫວຽດນາມ. ໃນທ່າມກາງບັນຍາກາດຟົດຟື້ນທີ່ປວງຊົນຊາວຫວຽດນາມຈຳນວນຫຼວງຫຼາຍ ລໍຖ້າຮັບຊົມການເດີນສວນສະໜາມຂອງບັນດາກ້ອນກຳລັງກອງທັບປະຊາຊົນລາວ, ກ້ອນກຳລັງສວນສະໜາມກອງທັບຫວຽດນາມ, ກ້ອນກຳລັງກອງທັບສາທາລະນະລັດປະຊາຊົນຈີນ ແລະ ກ້ອນກຳລັງສວນສະໜາມກອງທັບກຳປູເຈຍ. ເຊິ່ງຜ່ານການຫັດແອບເດີນສວນສະໜາມຊ້ອມໃຫຍ່ຄັ້ງທີ 2 ນີ້ ເຫັນໄດ້ວ່າກ້ອນກຳລັງກອງທັບປະຊາຊົນລາວມີຄວາມເຂັ້ມແຂງທາງດ້ານຮ່າງກາຍ, ຈິດໃຈ, ການຝຶກຊ້ອມຖືວ່າເປັນເອກະພາບ, ພ້ອມພຽງກັນ, ການຍ່າງແຕ່ລະບາດກ້າວສະເໝີພາບກັນ. ທັງນີ້ກໍເພື່ອກະກຽມຄວາມພ້ອມໃນການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ຂອງກ້ອນກຳລັງກອງທັບປະຊາຊົນລາວໃຫ້ມີຜົນສຳເລັດຢ່າງຈົບງາມ. ໃນການຫັດແອບຂອງພວກເຮົາກໍຖືວ່າໄດ້ມີການຫັດແອບຢ່າງຕໍ່ເນື່ອງເປັນປົກກະຕິເນາະ, ລະໄດ້ຮັບການຕ້ອນຮັບຈາກເພື່ອນບ້ານ, ເພື່ອນມິດ, ເວົ້າລວມເວົ້າສະເພາະກໍຄືເພື່ອນຫວຽດນາມເນາະ, ຖືວ່າໃຫ້ຄວາມສຳຄັນ ບ່ອນພັກເຊົາ, ການກິນຢູ່, ສະໜາມຫັດແອບ ແລະ ວຽກງານຮັບການອື່ນໆເນາະ. ແລະ ຜ່ານໃນໄລຍະພວກເຮົາຫັດແອບມານີ້ເນາະ, ພວກເຮົາກໍໄດ້ປະສານ ເອີ້ນວ່າຊ້ອມໃຫຍ່ຢູ່ນະຄອນໂຮຈິມິນ ຮ່ວມເພື່ອນຫວຽດນາມ ກໍຄືກຳປູເຈຍ ໃນສອງຄັ້ງເນາະ. ໃນນັ້ນກໍຖືວ່າຜົນຂອງການໄດ້ຮັບໄດ້ຕາມຄາດໝາຍທີ່ພວກເຮົາວາງໄວ້ເນາະ. ແລະ ສຳລັບສຸຂະພາບຮ່າງກາຍ ແລະ ຈິດໃຈຂອງອ້າຍນ້ອງ ກໍຖືວ່າມີສຸຂະພາບແຂງແຮງດີ, ມີຄວາມພ້ອມໃນການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີນີ້ເນາະ. ແລະ ສຳລັບຈິດໃຈເນາະ, ອ້າຍນ້ອງກໍຖືວ່າມີມານະຈິດໃຈອົດທົນສູ້ຊົນ. ແລະ ຕໍ່ກັບຄວາມຮູ້ສຶກເນາະ, ເຮົາ ພັນຕີ ຄູນເລັກ ຄຸນນະວົງ ເນາະ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ນາຍ ແລະ ພົນທະຫານໃນທົ່ວກອງທັບປະຊາຊົນລາວ ທີ່ເຂົ້າຮ່ວມໃນການສະເຫຼີມສະຫຼອງວັນປົດປ່ອຍພາກໃຕ້ ຫຼື ວັນຮ່ວມຊາດ ວັນປົດປ່ອຍພາກໃຕ້ຮ່ວມຊາດຫວຽດນາມຄົບຮອບ 50 ປີ ໃນຄັ້ງນີ້ເນາະ. ໃນການຝຶກແອບຮ່ຳຮຽນໃນຄັ້ງນີ້ເນາະ ຖືວ່າທຸກບັນຫາທີ່ວ່າມີຄວາມຫຍຸ້ງຍາກ ຖືວ່າແຕ່ເຮົາເອງກໍໄດ້ສຸມໃສ່ເນາະ ຄວາມບຸກບືນຫ້າວຫັນເນາະ ອົດທົນຜ່ານຜ່າໃນອຸປະສັກນານາປະການ ເພື່ອເຮັດໃຫ້ຜົນງານການເຂົ້າຮ່ວມສວນສະໜາມໃນຄັ້ງນີ້ເນາະ ຂອງ ສສ ຫວຽດນາມ ໃຫ້ມີຜົນສຳເລັດຕາມຄາດໝາຍທີ່ຂັ້ນເທິງວາງໄວ້ໃຫ້ມີຜົນສຳເລັດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວໄດ້ນຳມາສະເໜີຕໍ່ກັບບັນດາທ່ານ ແລະ ມາຮອດນີ້ເວລາຂອງທາງພາກຂ່າວຂອງພວກເຮົາກໍໄດ້ໝົດລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຂ່າວສານຍ້ອນຫຼັງໄດ້ຕື່ມທີ່ Facebook Page LA TV, YouTube LA TV, TikTok LA TV ແລະ ເວັບໄຊ LA TV ດອນລາ. ສຳລັບມື້ນີ້ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສະບາຍດີ.